ສະບາຍດີເພື່ອນໆໝົດທຸກຄົນທີ່ກຳລັງຕິດຕາມຊ່ອງຫາເງິນອອນລາຍ. ໃນຄລິບ EP ນີ້ຈະພາເພື່ອນໆເຂົ້າມາທຳການໃຊ້ງານແພລດຟອມ ແຟດພາຍເນີ ເປັນການຂຸດຜ່ານເທເລແກຣມບອດເນາະ. ເຮົາກົດເຂົ້າໄປໃນໜ້າທຳອິດນີ້ ຖ້າຜ່ານລິງຜູ້ແນະນຳເຂົ້າມາ ມັນຈະຂຶ້ນວ່າໃຫ້ເຮົາກົດສະຕາດ ມັນຊິເຂົ້າມາສູ່ໜ້າຕາລະບົບແບບນີ້. ໃນເບື້ອງຕົ້ນຢູ່ຫວ່າງນີ້ມັນຈະຂຶ້ນວ່າສະຕາດເນາະ ເປັນພາສາອັງກິດ ໃຫ້ເພື່ອນໆກົດສະຕາດເລີຍ. ມັນຈະມີເວລານັບຖອຍຫຼັງ 12 ຊົ່ວໂມງ ແລ້ວແຮກຂຸດຢູ່ຫວ່າງນີ້ ມັນຈະຂຸດເລີຍໃນພະລັງຂຸດ 3,000 ແຮກ ທີ່ມັນຈະໂຊຢູ່ນີ້. ເວົ້າງ່າຍໆ ໄດ້ຟຣີມານີ້ 3,000 CPU. ເວລາເຮົາຂຸດໄປນີ້ປຶບນີ້ ຖ້າໄດ້ 100 ເຮົາກໍມາກົດແລກປ່ຽນ ໄດ້ສ່ຳໃດກໍໄດ້ນະ. ຕົວຢ່າງວ່າກົດແລກປ່ຽນແບບນີ້ ມັນຈະບອກເລີຍ 100 ແຮກເທົ່າກັບ 1 FMT ເປັນຫຼຽນ. ຈາກນັ້ນເຮົາກົດ Exchange ເປັນການແລກປ່ຽນ ແລ້ວຍອດເງິນເຮົາຈະມາຢູ່ທາງເທິງຫວ່າງນີ້ເນາະ. ບັດນີ້ໃນ EP ນີ້ແອດຈະທຳການຖອນໃຫ້ເພື່ອນໆໄດ້ຕິດຕາມນຳກັນວ່າມັນຍັງໃຊ້ປົກກະຕິຫຼືບໍ່ນະ. ຈາກການໃຊ້ງານມາກໍເຫັນວ່າມັນໃຊ້ດີພໍສົມຄວນ ຖອນປຸບເຂົ້າປັບ. ໃນການຖອນນີ້ມັນຈະຖອນໄດ້ຢູ່ສີ່ຫຼຽນ ມີ TRX ແລ້ວກະ BNB ຫຼຽນທອນ ແລ້ວກະຫຼຽນໄລຄອຍ. ໃນ EP ນີ້ແອດຈະຖອນເປັນຫຼຽນໄລຄອຍ ເຫັນວ່າຂັ້ນຕ່ຳມັນ 15 FMT. ກົດໄລຄອຍໄປ. ບາດນີ້ປະຫວັດການຖອນຜ່ານມາຂອງເຮົານີ້ ມັນຊິລວມຢູ່ປະມານນີ້. ແອດກໍຊິລອງຖອນ. ບາດນີ້ເຮົາກໍເອົາທີ່ຢູ່ໄລຄອຍມາວາງຢູ່ນີ້ ຍອດທີ່ເຮົາຈະໄດ້ຮັບປະມານນີ້ທຸກຄົນ. ດຽວແອດຈະເຂົ້າໄປໃນກະເປົາຂອງແອດກ່ອນ. ເຮົາກໍມາຄັດລອກທີ່ຢູ່ກະເປົາໄລຄອຍຂອງເຮົາໄປ. ຫຼັງຈາກເຮົາຄັດລອກໄປແລ້ວປຶບ ເຮົາກໍກົດເຂົ້າມາວາງລົງໄປ. ຈາກນັ້ນເຮົາກົດຄອນເຟີມ ແບບນີ້ ມັນກໍເປັນການສົ່ງຄຳຂໍການຖອນ. ເຮົາສາມາດເລື່ອນມາເບິ່ງໄດ້ນີ້. ມັນຈະຂຶ້ນໂຊວ່າເພນດິ້ງເນາະ. ຈາກນັ້ນເຮົາກົດມາທີ່ໜ້າມາຍເນີຄືເກົ່າ ລະບົບມັນກໍຈະກົດແບບນີ້ເລີຍ. ຢູ່ຫວ່າງນີ້ນີ້ ມັນຈະຂຶ້ນເດືອນໜຶ່ງນີ້ສອງເທື່ອ. ອັນນີ້ເປັນໂປ ອັນນັ້ນນະ ພາວເວີເຊວ ກໍຄືໂປຣໂມຊັນໃນການຜູ້ທີ່ຈະອັບພາວເວີ. ຕົວຢ່າງວ່າຂອງເພື່ອນໆທີ່ເຂົ້າມາໃໝ່ນີ້ ມັນມີ 3,000 ແຮກເນາະ. ຕົວຢ່າງວ່າມັນບໍ່ພໍ ຢາກໄດ້ຫຼາຍຄືແອດນີ້ ເຮົາສາມາດກົດມາທີ່ພາວເວີ ມັນຊິເປັນຊ່ວງໂປຂອງເຂົານະ. ຕົວຢ່າງວ່າຖ້າເຮົາຊື້ໃນ 25 ຫຼຽນ ເຮົາກໍເລື່ອນມາຕົວທີສອງ ປັດເລື່ອນມາທີ່ຫົວລູກສອນຫວ່າງນີ້ ຂ້າງຂວານີ້. ຈາກນັ້ນມັນອັນລັອກເນາະ ມັນລັອກໄວ້ເດ້. ຖ້າເຮົາຊື້ຊ່ວງໂປປຶບນີ້ ເຮົາຈະໄດ້ກຳໄລຈາກຕົວນີ້ນຳ ຈາກໂບນັດຕົວນີ້ບວກເຂົ້າມານີ້ 25 ເປີເຊັນນີ້ ເຫັນບໍ່? ປົກກະຕິມັນຈ່າຍຕໍ່ວັນນີ້ ມັນຈ່າຍຢູ່ 19,228 ແຮກ ເຮົາກໍຊິໄດ້ບວກເຂົ້າມາເພີ່ມອີກ 25 ເປີເຊັນ ໃນຊ່ວງໂປເດ້. ເຫັນບໍ່? ມັນຊິບອກວ່າໂບນັດເຂົ້າມາຕົວນີ້ອີກ CPU. ອັນນີ້ແອດບໍ່ໄດ້ມາແນະນຳການລົງທຶນ ອະທິບາຍໃນສ່ວນທີ່ມັນເປັນພາວເວີເຊວຂອງເຂົາ ໃນລາຄາຕົວນີ້ ກໍຖ້າເຮົາເລື່ອນໄປເບິ່ງອີກ ເຮົາກົດອັນລັອກ ຕົວນີ້ກໍຊິເປັນ 499 ເນາະ. ວັນໜຶ່ງນີ້ເຮົາສາມາດ ໂອ້ ໄດ້ຮັບບັກຫຼາຍໆໜຶ່ງ ຂະໜາດ 100 ແຮກ 3,000 ແຮກກໍຍັງວ່າຫຼາຍພໍແຮງ. ມັນກໍຊິມີຫຼາຍຢູ່ເນາະ ກໍລັອກໄວ້. ເຊິ່ງໃນເບື້ອງຕົ້ນນະ ເຮົາສາມາດໃຊ້ພຽງແຕ່ CPU ຟຣີ 3,000 ແຮກ ແຕ່ມັນກໍໄດ້ຄືກັນ ແຕ່ມັນຊ້າທຸກຄົນ. ເລີ່ມຕົ້ນຂອງມັນນີ້ ມັນຈະຂຶ້ນສາມດອກທຳອິດນະ ຕົວທີສອງກໍເປັນ 24.99 ເນາະ. ໄດ້ງ່າຍໆກໍຄື 25 ຖ້າເຮົາຕ້ອງການຊື້ ເຮົາກໍກົດເພເຂົ້າໄປ ມັນຊິມີ QR ໂຄດເຂົ້າມາສະແກນ ເຮົາກໍໂອນ. ຈາກນັ້ນເຮົາກົດມາໜ້າທາງກາງ ຫຼັງຈາກເຮົາຕົວຢ່າງວ່າຊື້ປຶບນີ້ ແລ້ວພະລັງແຮກຕົວນີ້ຊິເພີ່ມ ແລ້ວຕົວນີ້ເຮົາກົດສະຕາດໃໝ່ ມັນກໍກົດໄວຂຶ້ນແບບນີ້ເນາະ. ກໍປະມານນັ້ນ ແອດອະທິບາຍໃຫ້ຟັງເສີຍໆເນາະ. ສ່ວນວິທີເອົາລິ້ງໄປແນະນຳເພື່ອນ ກໍກົດມາໜ້າທີສອງ ແລ້ວກົດຄັດລອກເນາະ ຫຼືວ່າໄປແຊ ໄປໂພສເນາະ ກໍບໍ່ຫຍຸ້ງຍາກ ໃຊ້ງານງ່າຍຢູ່ທຸກຄົນ. ໂອເຄເນາະ ແອດກໍຖ້າເງິນເຂົ້າ ແລ້ວມາເຊັກອີກລອບໜຶ່ງ ເຂົ້າແລ້ວບໍ່? ເພາະວ່າມັນຖອນປຸບເຂົ້າປັບ ມັນຖອນໄປອີກນະ ມັນໃຊ້ສະມາດຄອນແທັກ ມາກວດເຊັກເບິ່ງອີກເທື່ອໜຶ່ງ ທຸລະກຳການຝາກ ອັນນີ້ທຸກຄົນ ເຂົ້າມາແລ້ວເນາະ ກຳລັງເຂົ້າ ຕອນນີ້ຍັງຢູ່ໃນຂັ້ນຕອນທຣານແຊັກຊັນຢູ່ ກໍຄື 1/1 ເນາະ ນີ້ 0.05 LTC ທຸກຄົນ ກໍຖືວ່າເຂົ້າໄວເນາະ ແຕ່ວ່າຢູ່ໃນເວັບມັນນີ້ ມັນຈະຂຶ້ນວ່າເພັນດິ້ງ ກໍຖືວ່າຍັງໃຊ້ໄດ້ປົກກະຕິ ເຮົາສາມາດຖອນໄດ້ຫຼາຍຫຼຽນ ບໍ່ວ່າຈະເປັນໄລຄອຍ ແລ້ວກໍ BNB ເນາະ ເຂົ້າງ່າຍຢູ່ເນາະ. ຫາກເພື່ອນໆສົນໃຈຢາກເອົາໄປໃຊ້ງານ ກໍລອງໄປໃຊ້ເບິ່ງ. ສຳລັບແຟດໄມເນີ ຍັງໃຊ້ໄດ້ປົກກະຕິເດີ. ໂອກາດໜ້າພົບກັນໃໝ່ ສະບາຍດີ.